ດບັດເລືອກຕັ້ງໃຫ້ຖືກວິທີ ໃນວັນທີ 22 ກຸມພາ 2026. ການຂີດບັດເລືອກຕັ້ງແມ່ນໃຫ້ຂີດຊື່ຜູ້ທີ່ທ່ານບໍ່ເລືອກເທົ່ານັ້ນ, ຂີດແຕ່ເລກລຳດັບຈົນສຸດນາມສະກຸນ ແລະ ຂີດໃຫ້ຖືກຕາມຈຳນວນທີ່ກຳນົດ. ຂໍເຊີນປະຊາຊົນລາວທົ່ວປະເທດອອກໄປໃຊ້ສິດປະຊາທິປະໄຕ ເພື່ອເລືອກເອົາຕົວແທນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ທີ່ມີຄວາມຮູ້ຄວາມສາມາດເຂົ້າມາບໍລິຫານບ້ານເມືອງ ແລະ ທີ່ສຳຄັນຕ້ອງກວດເບິ່ງວິທີການຂີດບັດໃຫ້ຖືກຕ້ອງຕາມລະບຽບການ ເພື່ອນຳໃຊ້ສິດທີ່ຖືກຕ້ອງ ແລະ ບໍ່ໃຫ້ເກີດຄວາມເຂົ້າໃຈຜິດ. ໃນການເລືອກຕັ້ງ ຕ້ອງຂີດບັດໃຫ້ຖືກຕ້ອງຄື ໜຶ່ງ ໃຫ້ຂີດຊື່ຜູ້ທີ່ທ່ານບໍ່ເລືອກເທົ່ານັ້ນ. ສອງ ຂີດແຕ່ເລກລຳດັບຈົນສຸດນາມສະກຸນ. ສາມ ຂີດໃຫ້ຖືກຕ້ອງຕາມຈຳນວນທີ່ກຳນົດ. ຖ້າປະຕິບັດຖືກຕາມສາມຂັ້ນຕອນນີ້ແລ້ວ, ສະແດງວ່າທ່ານໄປໃຊ້ສິດເລືອກຕັ້ງສຳເລັດ ແລະ ຖືກຕ້ອງຕາມຂັ້ນຕອນ.